ຄົນ ທຸກຄົນເນຍ ຄ່ອນຂ້າງ official ເນາະ ຄືເຂົາເຈົ້າ ນີ້ໆ ໄຟນອລ ໄຟນອລ ເຫັນບໍ່? ຢູ່ໃສ? ນີ້ໆ ແມ່ນລົດແລ່ນໄປທີ່ດິນ ໄປ ນີ້ ໄປແລ້ວ. ຄິດວ່າຄົນຊິໜ້ອຍ ຄົນກໍຮອດ 200 ເລີຍ. ແມ່ນບໍ່? ຮອດເຫລອ? 200 ປາຍ. ໂອ້ ສຸດຍອດ. ໄລຟ໌ສົດຫວາ? ຢູ່ເພຈ. ລົບກວນຈັບ ເຮົາຕ້ອງໄດ້ຖ່າຍຮູບນຳນະ. 200 ປາຍ. ຢູ່ໃສ? 200 ປາຍຄົນເບິ່ງ. ເວລາເຮົາເວົ້າສຽງເຂົ້າບໍ່? ເຂົ້າ. 200 ເກືອບສາມ ມາລະ ຈັກໜ້ອຍລະ ເລີ່ມມາລະ. ອ້າວ ມັນຄືບໍ່ໃຫ້ຊູມ? ເພາະວ່າ 300 ນີ້ໜ້ອຍຫຼືຫຼາຍ? 300 ຄົນນີ້ໜ້ອຍຫຼືຫຼາຍ? ໜ້ອຍ ສູງສຸດເປັນ 1,000 ປາຍ. ອໍ ຂຶ້ນກັບຊ່ວງເວລາ ຊ່ວງນີ້ເດິກຫຼາຍ. ເກືອບ 800 ແລ້ວ. ແບັດເຕີຣີເບິດແລ້ວເວີຍ ນີ້ບໍ່? ໃນຫ້ອງບໍ່ເທົ່າ ໂອ້ຍ ຢ້ານເມຍບໍ່ເຊື່ອ ກັບບໍ່ແຫຼະ ຢ້ານເມຍບໍ່ເຊື່ອວ່າກັບ. ເທົ່າໃດ? 400 ຫວາ? ວ້າວ 800 ຄົນ ຫັ້ນແຫຼະ ສຸດຍອດ ວ້າວ ມັນອັດສຽງພ້ອມຫວາ? ແທ້ ອັດແທ້ລະເນາະ ສຽງອ້າຍຕອງເດີມື້ກີ້ນີ້. ໂອ້ຍ ຕາຍ. ລໍຖ້າຟັງຂ່າວດີເດີ. ແອດມິນຫາຍໂຕແລ້ວຕອນນີ້. ຈັບຢູ່ຄົນໜຶ່ງເຮັດ IG Story. ພາລະຫວະນີ້ ມັນຕ້ອງໄດ້ຫຍັບມາຂ້າງຫຼັງວະ. ໂອ້ ຄົນຕິດຕາມຫຼາຍແລ້ວນີ້ ກະຂຶ້ນໆລົງໆ. ຖ່າຍຮູບເຮົາເດີໃບໜຶ່ງ ໄດ້ ບັດແລ້ວ. ປະຊາຊົນໃຫ້ຄວາມສົນໃຈຫຼາຍເນາະ. ດຽວເອົາພາບບັນຍາກາດໃຫ້ໜ້ອຍໜຶ່ງ. ອໍ 700 800 ກໍມີຄົນເຂົ້າຄົນອອກຕະຫຼອດ. ດຽວນີ້ກຳລັງສື່ສານກັບເຮືອບິນ ວ່າດຳເນີນຂັ້ນຕອນແນວໃດ. ວິດີໂອອະ. ດູເຈົ້າຜັກພຽງເນາະ. ຈັບກັນ. 200 ປາຍ. ສະບາຍດີທຸກຄົນ ແຟນເພຈແອໂຣລາວເນາະ. ຕອນນີ້ທາງແອໂຣລາວ ແລະ ກົມການບິນໄດ້ຖ່າຍທອດສົດ ເພື່ອໃຫ້ທຸກຄົນທາງບ້ານໄດ້ເບິ່ງພິທີມອບຮັບວັກແຊັງປ້ອງກັນໂຄວິດ-19 ຈຳນວນ 300,000 ໂດສ ທີ່ສົ່ງມາຈາກນະຄອນປັກກິ່ງຈົນຮອດນະຄອນຫຼວງວຽງຈັນ ໃນມື້ວັນທີ 8 ເດືອນ 2 ປີ 2021. ວັກແຊັງດັ່ງກ່າວພວມທີ່ຈະຂົນສົ່ງອອກມາທາງຍົນເນາະ. ຄືຖ້ຽວບິນນີ້ເປັນຖ້ຽວບິນຄາໂກ້ ຄາໂກ້ YTOK Airline ເນາະ ທີ່ຂົນສົ່ງວັກແຊັງຈຳນວນ 300,000 ໂດສມາໃນຄັ້ງນີ້ເນາະ. ດຽວທຸກຄົນລໍຖ້າເບິ່ງນຳກັນວ່າວັກແຊັງດັ່ງກ່າວກຳລັງພວມຊິເຄື່ອນອອກມາເນາະ. ຢາກຂໍແຈ້ງໃຫ້ທຸກໆຄົນທີ່ເບິ່ງຢູ່ ນະ ທີ່ນີ້ເນາະ ກໍຄືຖ້ຽວບິນນີ້ຈະບໍ່ມີຜູ້ໂດຍສານເນາະ ມີພຽງແຕ່ຈຸບິນ ແລະ ເຈົ້າໜ້າທີ່ທີ່ຕິດຕາມມາເທົ່ານັ້ນ, ເຊິ່ງວ່າເຈົ້າໜ້າທີ່ ແລະ ຈຸບິນດັ່ງກ່າວຈະບໍ່ລົງຈາກເຮືອບິນເດັດຂາດເນາະ, ກໍຄືຈຸບິນຈະຢູ່ເທິງເຮືອບິນ ຈະບໍ່ລົງມາທີ່ສະໜາມບິນວັດໄຕເນາະ, ກໍຄືເພິ່ນຈະມາສົ່ງ ແລ້ວກໍມີພະນັກງານອ້າຍນ້ອງກຳມະກອນສະໜາມບິນວັດໄຕນີ້ເປັນຄົນເຄື່ອນຍ້າຍ ແລ້ວກະນຳສົ່ງວັກແຊັງເຂົ້າສູ່ລົດ ຈອດລໍຖ້າຢູ່ດ້ານຊ້າຍມືນີ້ເນາະ. ເຊິ່ງສະໜາມບິນກໍໄດ້ມີການກະກຽມຕ້ອນຮັບວັກແຊັງດັ່ງກ່າວເນາະ, ກໍຄືຈຸບິນທຸກໆຄົນທີ່ຢູ່ເທິງເຮືອບິນນັ້ນບໍ່ໄດ້ລົງມາຈາກເຮືອບິນນີ້ແຕ່ຢ່າງໃດເນາະ. ຕອນນີ້ພວກເຮົາຊິເຫັນວັກແຊັງແລ້ວເນາະ. ວັກແຊັງຄອນເທນເນີທຳອິດເນາະ ຈາກຈຳນວນທັງໝົດແມ່ນ 300,000 ໂດສ ແມ່ນພວມລຳລຽງລົງຈາກເຮືອບິນ. ວັກແຊັງຈຳນວນ 300,000 ໂດສເນາະ, ຄອນເທນເນີທຳອິດກຳລັງລຳລຽງລົງຈາກເຮືອບິນ. ດຽວຈະຖ່າຍບັນຍາກາດອ້ອມໆໃຫ້ເບິ່ງເນາະ, ກໍຄືນີ້ແມ່ນສະໜາມບິນວັດໄຕ ດ້ານບໍລິເວນອາຄານກຽດຕິຍົດເນາະ. ໜັກເລີຍ ມັນບໍ່ໜັກເລີຍ. ສຳລັບຈຸບິນເທິງເຮືອບິນຂົນສົ່ງລຳນີ້ເນາະ ຈະບໍ່ໄດ້ລົງຈາກເຮືອບິນແຕ່ຢ່າງໃດເນາະ ກໍຄືເພິ່ນຈະມາສົ່ງຊື່ໆ ແລ້ວເພິ່ນກໍຈະຂຶ້ນກັບຄືນປັກກິ່ງໃນເວລາດຽວກັນເນາະ. ເພິ່ນຈະໃຊ້ເວລາຂົນສົ່ງພຽງປະມານ 2 ຫາ 3 ຊົ່ວໂມງເທົ່ານັ້ນ ເຮືອບິນລຳນີ້ກໍຈະໄດ້ອອກຈາກນະຄອນຫຼວງວຽງຈັນກັບສູ່ປັກກິ່ງແລ້ວ. ຮຽນທ່ານຜູ້ຊົມທຸກໆຄົນເນາະ ຕອນນີ້ວັກແຊັງຈຳນວນ 300,000 ໂດສ ໄດ້ລົງສູ່ສະໜາມບິນວັດໄຕເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງພາຍຫຼັງອ້າຍນ້ອງກຳມະກອນຂົນຄອນເທນເນີຂອງວັກແຊັງໂຄວິດ 2019 ລົງຮຽບຮ້ອຍແລ້ວເນາະ ກໍຈະມີການຖ່າຍຮູບ ແລະ ຖືປ້າຍຕ້ອນຮັບວັກແຊັງຈາກ ສປປ ຈີນ ເຊິ່ງວັກແຊັງດັ່ງກ່າວນີ້ແມ່ນວັກແຊັງຂອງຊີໂນວັກເນາະ ຈຳນວນ 300,000 ໂດສ ໃນຊຸດທຳອິດເດີນທາງເຖິງນະຄອນຫຼວງວຽງຈັນແລ້ວ. ຕ້ອງຫາຍ ມັນຕ້ອງຍົກໄປຈັ່ງຊີ້ ຂຶ້ນຍົນເລີຍ ຂຶ້ນລົດເລີຍຊິລະ. ສະບາຍດີ ສະບາຍດີແຟນເພຈເອໂຣລາວທຸກຄົນເນາະ. ຕອນນີ້ແມ່ນພວກເຮົາຢູ່ທີ່ສະໜາມບິນສາກົນວັດໄຕ ຮ່ວມກັນກັບກົມການບິນ ທີ່ພວກເຮົາກຳລັງຖ່າຍທອດສົດການນຳສົ່ງວັກແຊັງຊຸດທຳອິດຈຳນວນ 300,000 ໂດສມາສູ່ປະເທດລາວເນາະ ເຊິ່ງເປັນການຊ່ວຍເຫຼືອລ້າຈາກ ສປ ຈີນ ເພື່ອຮັບມື ແລະ ກະປ້ອງກັນ ເຖິງວ່າປະເທດເຮົາຈະເປັນປະເທດທີ່ບໍ່ມີການແຜ່ລະບາດ ຫຼືວ່າມີບຸກຄົນຜູ້ເສຍຊີວິດເນາະ ແຕ່ພວກເຮົາກໍຕ້ອງໄດ້ພະຍາຍາມຮ່ວມກັນໃນການປ້ອງກັນສະກັດກັ້ນເນາະ. ກໍຄືວັກແຊັງໂຕນີ້ແມ່ນຊຸດລັອກໃຫຍ່ທຳອິດທີ່ພວກເຮົາໄດ້ຮັບເນາະ ກໍຄືວັກແຊັງຊີໂນວັກຈາກ ສປ ຈີນ. ແຟນເພຈເອໂຣລາວທຸກໆຄົນເນາະ ຕອນນີ້ແມ່ນວັກແຊັງພວມທີ່ຈະເຄື່ອນຍ້າຍເຂົ້າມາ ເພື່ອເປັນການຕ້ອນຮັບທີ່ບໍ່ເປັນທາງການເທື່ອເນາະ ເຊິ່ງພິທີຕ້ອນຮັບຢ່າງເປັນທາງການຈະຈັດຢູ່ກະຊວງສາທາລະນະສຸກ ກົມຄວບຄຸມໂລກຕິດຕໍ່ເນາະ ກໍຄືເປັນມື້ອື່ນນີ້. ຖ້າຫາກວ່າພວກເຮົາມີໂອກາດເນາະ ພວກເຮົາຈະເຂົ້າຮ່ວມໃນພິທີການມອບຮັບຢ່າງເປັນທາງການ ລະຫວ່າງລັດຖະບານຂອງ ສປປ ລາວ ແລະ ລັດຖະບານ ສປ ຈີນ ທີ່ຈະຈັດພິທີມອບຮັບໃນມື້ອື່ນນີ້ເນາະ. ສະບາຍດີທຸກຄົນ ຂອບໃຈສຳລັບການກົດໄລ ແລະ ການກົດແຊເນາະ ເຊິ່ງຈັກໜ່ອຍກໍຈະມີພິທີຮັບວັກແຊັງທີ່ບໍ່ເປັນທາງການກ່ອນເນາະ. ຫຼັງຈາກນັ້ນ ຕອນນີ້ເພິ່ນກຳລັງຕຽມແລ້ວ. ງິນບັນດາທ່ານສະມາຊິກແຟນເພຈເອໂຣລາວເນາະ, ຕອນນີ້ເພິ່ນພວມຈະກະກຽມສະຖານທີ່ສຳລັບພິທີການຖ່າຍຮູບ ແລະ ມອບຮັບວັກແຊັງຈຳນວນ 300,000 ໂດສເນາະ ໃນໄລຍະທຳອິດໂຕນີ້. ໂຟກັສ ໂຟກັສໄດ້ຫົວ ໂຟກັສໄດ້ຫົວ. ເຊິ່ງພິທີຕ້ອນຮັບວັກແຊັງໂຄວິດ 2019 ໂຕນີ້ເນາະ ກໍຄືມີທ່ານກອງ ລັດຖະມົນຕີກະຊວງສາທາລະນະສຸກ ເຊິ່ງເພິ່ນກໍໄດ້ມາຕ້ອນຮັບວັກແຊັງໂຕນີ້ດ້ວຍເນາະ ແລ້ວກໍມີອ້າຍນ້ອງນັກຂ່າວທຸກຄົນທີ່ມາຕ້ອນຮັບ ຕ້ອນເອົາເກັບກຳຂ່າວ. ພະຍາຍາມບໍ່ໃຫ້ບັງກ້ອງກັນເດີ ບໍ່ໃຫ້ບັງກ້ອງກັນເດີ. ມືໂທລະສັບ ມືໂທລະສັບ ໂທລະສັບ. ໄມ້ເຮົາເດຊັ້ນ. ເປັນຄຳຖາມທີ່ດີເລີຍ. ຜ່ານມານີ້ທາງຄະນະພົວພັນຕ່າງປະເທດໄດ້ມອບໃຫ້ທາງພວກເຮົາກໍຮູ້ຈັກວ່າ ແລ້ວລະ ກາວີນີ້ກໍໄດ້ມີໂຄງການອັນນີ້ນີ້ ແຕ່ເຮົາເຫັນວ່າຊີໂນແວັກກັບຊີໂນຟາມນີ້ ຈະຢູ່ໃນບັນຊີໃນ 10 ປະເທດ ທີ່ 10 ບໍລິສັດ ຕິດເຊື້ອ ແລ້ວກໍຜູ້ທີ່ມີຄວາມສ່ຽງ ເທົ່າດຽວກັນນັ້ນນີ້ ເຮົາປະຕິບັດຕາມ ຂໍ້ 64 ຂອງກາວີ ຂອງສະຫະພັນ ເລີ່ມຕົ້ນທີ່ເຮົາບໍ່ມີ ທີ່ເຮົາມີໜ້ອຍເນາະ ໃນການຜະລິດ ຕ້ອງສັ່ງທີ່ຈຳເປັນທີ່ສຸດ ດັ່ງນັ້ນ ອັນເທື່ອນີ້ນີ້ ຈາກການຊ່ວຍເຫຼືອຂອງເພິ່ນຈາກ 2,000 ນະ ເຮົາກໍເຫັນວ່າ ໂອ້ ອັນນີ້ນີ້ມີ 3,000 ແລ້ວເພິ່ນກໍໄດ້ແຈ້ງມາໃຫ້ເຮົາ ແຈ້ງມາວ່າ ດຽວນີ້ນີ້ ທາງລັດຖະບານຈີນນີ້ຈະບໍລິຈາກ 10 ລ້ານໂດສ ໃຫ້ປະຊາຊົນໃນໂລກນີ້ນະ ສະເພາະໃນປະເທດທີ່ ທີ່ນັ້ນນີ້ເພິ່ນກໍໄດ້ຊ່ວຍກຳປູເຈຍເນາະ ແລ້ວມາຊ່ວຍປາກິສຖານ ແລ້ວກໍອັຟການິສຖານ ແລ້ວກໍເອົາອັນນີ້ເປັນ ເຈົ້າ ແຟນເພຈເອໂຣລາວ ຕອນນີ້ພວກເພິ່ນກຳລັງເຄື່ອນຍ້າຍຄອນເທນເນີຂອງວັກແຊັງ ຂຶ້ນສູ່ລົດເກັບຄວາມເຢັນເນາະ ທີ່ກະຊວງສາທາເພິ່ນຈັດມາ. ມັນມີພາເລດ ພວກເອັນຕັດຂຶ້ນເອົາ ອັນນີ້ ແລ້ວກໍດຶງເອົາ ມັນເຂົ້າໄປໃນແລ້ວດຶງເຂົ້າ ໄດ້ຜົນຢູ່ຕົວນີ້ນີ້ ໄດ້ຜົນແຕ່ສະແດງ. ຢ່າງທີ່ທຸກຄົນຮູ້ເນາະ ວັກແຊັງກໍຄືເປັນຄວາມຫວັງໜຶ່ງທີ່ຈະເຮັດໃຫ້ທຸກຢ່າງກັບຄືນມາເປັນສະພາບປົກກະຕິ ເຖິງວ່າຈະບໍ່ 100% ແຕ່ວ່າກໍຊ່ອຍໄດ້ໃນສ່ວນໜຶ່ງເນາະ ກໍຄືເປັນສິ່ງທີ່ຈຳເປັນຫຼາຍ. ມື້ອື່ນນີ້ ມື້ອື່ນມັນຄືບໍ່ໄດ້ຮູບແບບມື້ນີ້ນະ. ນແຫຼະ ກໍຊິຖ່າຍຄືກັນ. ຫຍັບກ່ອນ ສິງ ຂອງຄົນ ໜຶ່ງ ສອງ ສາມ. ສຳລັບການຖ່າຍທອດສົດຈາກທາງເພຈແອໂຣລາວໃນຄັ້ງນີ້ເນາະ ໃນການມອບຮັບວັກແຊງຈາກ ສປ ຈີນ ກໍຈະໄດ້ສິ້ນສຸດລົງພຽງເທົ່ານີ້ເນາະ. ກໍຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມ ແລະ ກໍກົດໄລໃຫ້ກຳລັງໃຈເພຈແອໂຣລາວ ແລະ ຂໍຂອບໃຈກົມການບິນທີ່ຮຽນເຊີນເພຈແອໂຣລາວ ເພຈຂ່າວການບິນຂອງລາວເນາະ ເຂົ້າຮ່ວມ ແລະ ກໍເກັບກຳຂ່າວໃນຄັ້ງນີ້. ຂອບໃຈທຸກທ່ານ ໂຊກດີ.